ທ່ານຜູ້ຊົມ, ສຳລັບການເຄື່ອນໄຫວ, ການຄຸ້ມຄອງ ແລະ ການຕິດຕາມກວດກາຂອງສະຫະກອນ ເພື່ອເປັນການສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການຂອງສະຫະກອນໃຫ້ມີຄວາມເຕີບໃຫຍ່, ຂະຫຍາຍຕົວ, ເຂັ້ມແຂງ, ແນໃສ່ທັງຮັບປະກັນໃນການແກ້ໄຂຄວາມທຸກຍາກ, ເພີ່ມທະວີການມີສ່ວນຮ່ວມຂອງຊາວກະສິກອນ. ຕິດຕາມໄດ້ຈາກລາຍງານພິເສດ. ສະຫະກອນລາວເຮົາມີໜໍ່ແໜງມາແຕ່ດົນນານແລ້ວ ໃນສັງຄົມປະຖົມປະຖານ, ຈາກການອອກແຮງງານສາມັກຄີ ກ້າວມາເປັນສະຫະກອນຢ່າງເປັນລະບົບ, ຫັນການຜະລິດອາໄສທຳມະຊາດ, ຜະລິດແບບດັ້ງເດີມ, ການຜະລິດນ້ອຍເອກະເທດ, ກະແຈກກະຈາຍ, ກຸ້ມຕົນເອງພໍໃຜພໍລາວ, ໄປສູ່ການຜະລິດແບບໃໝ່, ນຳໃຊ້ເຕັກນິກທັນສະໄໝ, ການຜະລິດແບບລວມໝູ່, ລວມສູນ, ເພື່ອເປັນກຳລັງແຮງໃນການຜະລິດກະສິກຳເປັນສິນຄ້າ, ຄຽງຄູ່ກັບການສ້າງຕັ້ງສະຫະກອນ. ທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ, ຂະບວນການຫັນເປັນສະຫະກອນການກະເສດ ເພື່ອຊຸກຍູ້ການຜະລິດກະສິກຳ ແລະ ປ່າໄມ້ໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ເພື່ອຄຸ້ມຄອງ ແລະ ຕິດຕາມກວດກາສະຫະກອນ, ແນໃສ່ສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການການຜະລິດກະສິກຳ, ຈຳເປັນຕ້ອງມີກົດໝາຍວ່າດ້ວຍສະຫະກອນ ເພື່ອເປັນບ່ອນອີງສຳຄັນຂອງສະຫະກອນ, ທັງຮັບປະກັນຜົນປະໂຫຍດຂອງການຜະລິດກະສິກຳ ກໍຄືກຸ່ມກະສິກອນ. ສັນຕໍ່ກັບກົດໝາຍສະຫະກອນນີ້ ຖືວ່າມີຄວາມສຳຄັນຫຼາຍຕໍ່ການພັດທະນາສະຫະກອນ, ເປັນບ່ອນອີງໃຫ້ແກ່ພະນັກງານທີ່ລົງໄປຊຸກຍູ້ສົ່ງເສີມວຽກງານສະຫະກອນ, ເປັນບ່ອນອີງໃຫ້ແກ່ຊາວກະສິກອນ ແລະກະທຸກພາກສ່ວນ ກ່ຽວກັບການເຂົ້າຮ່ວມການພັດທະນາສະຫະກອນ ແລະກະໃນຫັ້ນເພິ່ນກະໄດ້ກຳນົດແຈ້ງກ່ຽວກັບນະໂຍບາຍຕ່າງໆ ກ່ຽວກັບສະຫະກອນ ເຂົ້າເຖິງທຶນຮອນ, ເຂົ້າເຖິງຕະຫຼາດ, ເຂົ້າເຖິງເຕັກນິກ, ກະລ້ວນແລ້ວແຕ່ແມ່ນທິດທາງ ຫຼືວ່າເສັ້ນທາງໃຫ້ແກ່ພວກເຮົາໃນການຈັດຕັ້ງປະຕິບັດ. ຖ້າຫາກວ່າພວກເຮົາຫາກຈັດຕັ້ງປະຕິບັດກົດໝາຍວ່າດ້ວຍສະຫະກອນນີ້, ພວກເຮົາຈະໄດ້ຮັບຜົນປະໂຫຍດຫຼາຍ ແລະກະຈະເຮັດໃຫ້ການຈັດຕັ້ງເບື້ອງລັດຂອງເຮົານີ້ມີຄວາມເຂັ້ມແຂງ ແລະກະກຸ່ມສະຫະກອນກໍມີຄວາມເຂັ້ມແຂງ ແລະກະທຸກພາກສ່ວນທີ່ວ່າເຂົ້າມາຊ່ວຍເຫຼືອພວກເຮົານີ້ ກະຈະເປັນກຳລັງແຮງໃຫ້ແກ່ສະຫະກອນຂອງເຮົາ. ກົດໝາຍເປັນນິຕິກຳ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດສະຫະກອນ, ສອດຄ່ອງກັບແນວທາງນະໂຍບາຍ ແລະ ອື່ນໆທີ່ກ່ຽວຂ້ອງ, ເພື່ອເປັນການຄຸ້ມຄອງຢ່າງລວມສູນ ແລະ ເປັນເອກະພາບ, ຮັບປະກັນສິດ, ຜົນປະໂຫຍດຂອງສະມາຊິກສະຫະກອນ ແລະ ລັດ, ໂດຍການມີສ່ວນຮ່ວມຈາກພາກອົງການຈັດຕັ້ງສາກົນທີ່ກ່ຽວພັນກັບວຽກງານສະຫະກອນ, ເພື່ອເຮັດແນວໃດໃຫ້ຊາວກະສິກອນມີຄວາມເຂົ້າໃຈ ແລະ ເຂົ້າຮ່ວມສະຫະກອນດ້ວຍຄວາມສະໝັກໃຈ. ແມ່ນພວກເຮົາສົ່ງເສີມທາງພາກລັດ ແລະກະສະໜັບສະໜູນພາກລັດໃນການພັດທະນາບັນດານິຕິກຳທີ່ກ່ຽວຂ້ອງ ເພື່ອສະໜັບສະໜູນສະຫະກອນ, ຊາວກະສິກອນຕ່າງໆ ໃຫ້ເຂົາເຈົ້າ ອຳນວຍຄວາມສະດວກໃຫ້ເຂົາເຈົ້າສາມາດສ້າງຕັ້ງເປັນສະຫະກອນ ເພື່ອພັດທະນາເສດຖະກິດຂອງເຂົາເຈົ້າຫັ້ນເນາະ. ຈຸດເດັ່ນແທ້ໆ ຄືທາງກົມສົ່ງເສີມ ກໍຄືອຳນາດການປົກຄອງຂັ້ນສູງ ເພິ່ນກະເອື້ອອຳນວຍຄວາມສະດວກໃຫ້ທິດຊີ້ນຳພວກເຮົາຕະຫຼອດ, ໂດຍສະເພາະເລື່ອງເຕັກນິກ, ເລື່ອງວິທີການຕ່າງໆ ທີ່ເຮັດໃຫ້ສະຫະກອນພວກເຮົານີ້ກ້າວໜ້າຂຶ້ນໄປເລື້ອຍໆ ໃນໄລຍະ 10 ກວ່າປີຜ່ານມາ. ສຳລັບສະຫະກອນຂອງແມ່ ເປັນສະຫະກອນຜະລິດກະສິກຳອິນຊີ ຈະແມ່ນຕົ້ນຕໍແມ່ນຜະລິດພືດຜັກ. ຍ້ອນວ່າເປັນສະຫະກອນທີ່ຢູ່ເທດສະບານຕົວເມືອງ, ຈຳນວນຄົນຫຼາຍ, ພະນັກງານຫຼາຍ, ແມ່ຄ້າຊາວຂາຍກໍຫຼາຍ. ສະນັ້ນ ເຮົາຜະລິດພືດຜັກນີ້ຈະຕອບສະໜອງໃຫ້ຜູ້ບໍລິໂພກໄດ້ຫຼາຍ, ມີລາຍຮັບໃຫ້ສະມາຊິກ. ປັດຈຸບັນສະມາຊິກຂອງສະຫະກອນມີ 165 ຄອບຄົວ, ຈະບໍ່ເປັນບຸກຄົນ, ຍ້ອນວ່າສະຫະກອນຂອງແມ່ໃຫ້ລົງທະບຽນເປັນຄອບຄົວ. ການວາງນະໂຍບາຍ, ການສ້າງກົນໄກເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ສະຫະກອນ ມີການເຕີບໃຫຍ່ຂະຫຍາຍຕົວ, ເຂັ້ມແຂງຕາມທິດສີຂຽວ ແລະ ຍືນຍົງ, ສ້າງລາຍຮັບ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ເຊິ່ງຍາມໃດລັດຖະບານກໍໄດ້ເອົາໃຈໃສ່ຊຸກຍູ້ ແລະ ສົ່ງເສີມພັດທະນາກຸ່ມໃຫ້ເຂັ້ມແຂງ, ດ້ວຍຄວາມສະໜັບສະໜູນດ້ານເຕັກນິກ, ວິຊາການ ແລະ ອຳນວຍຄວາມສະດວກໃຫ້ແກ່ກຸ່ມ ເພື່ອກ້າວເປັນສະຫະກອນປັດຈຸບັນ ແລະ ອຳນວຍຄວາມສະດວກໃຫ້ແກ່ກຸ່ມ ເພື່ອກ້າວເປັນສະຫະກອນ. ປັດຈຸບັນທົ່ວປະເທດມີສະຫະກອນກະສິກຳທັງໝົດ 46 ສະຫະກອນ ແລະ ກຸ່ມເກືອບ 4000 ກຸ່ມ.